ສະບາຍດີພໍ່ແມ່ພີ່ນ້ອງ ລູກປ້າ ໝູ່ເພື່ອນມິດສະຫາຍທັງຫຼາຍເນາະ ພີ່ນ້ອງເນາະ ທັງຢູ່ນອກຢູ່ໃນ ຢູ່ໃກ້ຢູ່ໄກເນາະ ພີ່ນ້ອງ. ນີ້ກໍຮອດໂມງ ຮອດເວລາເອົາເຂົ້າໄປສົ່ງທີມງານນະ ພີ່ນ້ອງເອີຍ. ເຂົ້າໄປສົ່ງທີມງານດີກວ່າ. ມີຫຍັງກິນມື້ນີ້? ມີຕຳບັກຫຸ່ງກັບອັນນ່າ ປີ້ງຫູໝູ ພີ່ນ້ອງເອີຍ ປີ້ງໝູ ປີ້ງຫູໝູນະ ປີ້ງໜ້າກາກໝູ ພີ່ນ້ອງ. ໄປສົ່ງໃຫ້ອັນນ່າ ທີມງານຈັກເຈາະເອົາພຸ້ນແຫຼະ ພີ່ນ້ອງ. ເຂົາເຮັດວຽກກັນມີສີ່ຄົນເດ້. ໄປເນາະ ກະມື້ນີ້ກະສະເໝີງສະເໝີງມາແລ້ວ ຝົນກໍໄດ້ເນາະ ແດດໜ້ອຍໜຶ່ງແລ້ວ ພີ່ນ້ອງເອີຍ. ໄປເນາະ ພີ່ນ້ອງ ໄປນຳກັນ. ນີ້ແຫຼະໂຕະອາຫານ ພີ່ນ້ອງ ນອນສີ່ຄົນ ພີ່ນ້ອງເອີຍ. ໄປຈຸດບ່ອນເກົ່າຫັ້ນແຫຼະ ພີ່ນ້ອງເອີຍ ໄປມາໆບ່ອນເກົ່າຫັ້ນແຫຼະເນາະ. ເຊົ້ານີ້ກໍເບິ່ງຈຸດບ່ອນເຮັດວຽກ ບ່ອນຊິເຮັດວຽກບ່ອນໃໝ່ ພີ່ນ້ອງ. ຖ້າມັນແລ້ວຢູ່ນີ້ແນ່ນອນແຫຼະ ເຮົາຊິໄດ້ຍ້າຍໄປພຸ້ນອີກເນາະ ເພາະວ່າທາເກັດຂອງເຂົາແລ້ວແມ່ນເຂົາເຈາະ 200 ເດ້ ພີ່ນ້ອງເນາະ. ຢູ່ນີ້ເຈາະໄດ້ 200 ແລ້ວມື້ເຊົ້ານີ້ ແຕ່ວ່າຍັງເປັນສາຍແຮ່ເຂົາຢູ່ເນາະ ແລ້ວກະຍັງເປັນສາຍແຮ່ເຂົາຢູ່ ແລ້ວກະເພິ່ນສັ່ງເຈາະຕໍ່ ພີ່ນ້ອງ ກະຍັງເຈາະໄປຕໍ່ຢູ່ເນາະ. ຖ້າວິດສາຍແຮ່ເພິ່ນພຸ້ນແຫຼະ ເພິ່ນຈຶ່ງມາຍົກເລີກເນາະ ເພິ່ນຈຶ່ງໃຫ້ເຊົາເຈາະ. ຫຼັງຈາກເພິ່ນເຊົາເຈາະຮູນີ້ແລ້ວເນາະ ເພິ່ນກະຫາຮູໃໝ່ ບ່ອນໃໝ່ໃຫ້ເຈາະຕໍ່ ພີ່ນ້ອງ ເຮັດບ່ອນໃໝ່ ຫ່າງກັນປະມານ 200 300 ແມັດນີ້ແຫຼະ ຈາກທີ່ເກົ່າໄປຫາທີ່ໃໝ່ ພີ່ນ້ອງ. ມື້ເຊົ້ານີ້ກໍໄດ້ໄປເບິ່ງບ່ອນໃກ້ໆສາງນ້ຳມັນ ບ່ອນສາງນ້ຳມັນ ອັນນັ້ນເຂົາເຮັດສາງນ້ຳມັນ ແລ້ວກໍເຈາະສາຍລໍ້ຟ້າໃຫ້ເຂົານະ. ໄປ ດຽວໄປເບິ່ງຕາມທາງນຳກັນເນາະ. ນະ ທາງເກົ່າທາງເດີມ ພີ່ນ້ອງເອີຍ ຟ້າວເບີຟ້າວນາຍກັນ ພີ່ນ້ອງເອີຍ. ໜ້າວຽກຢູ່ແຖວນີ້ກໍມັນກໍເຮັດໃນນີ້ແຫຼະ ພີ່ນ້ອງເອີຍ ເຮັດວຽກໃນນີ້ແຫຼະ ໄປມາ ມາໄປແຖວນີ້ແຫຼະ ໂຮງງານຄືເກົ່າຫັ້ນແຫຼະ ພີ່ນ້ອງ ທາງໄປບ່ອນເກົ່າຫັ້ນແຫຼະ. ກອງອັນນີ້ມັນເປັນກອງແຮ່ຄັບ ພີ່ນ້ອງເອີຍ ກໍກອງແຮ່ຄຳຫັ້ນ ພີ່ນ້ອງ ສະຕັອກ ກອງສະຕັອກຄັບ. ນີ້ ຕົວນີ້ກໍແມ່ນກອງແຮ່ ພີ່ນ້ອງ ເອົາລໍ້ເຂົ້າໂຮງງານ ໃຫ້ບໍ່ໄດ້ຕັກ ກໍຕັກເຂົ້າໂຮງງານ. ຈາກບົດມາແລ້ວກໍບົດເປັນເມັດນ້ອຍ ແລ້ວກໍເອົາເຂົ້າໂຮງງານເລີຍ ພີ່ນ້ອງ. ນີ້ແຫຼະ ປາກຄັນເຊີເຂົາຢູ່ລຸ່ມນີ້ແຫຼະ. ມັນໂມ້ມັນສັ່ນກໍຂໍໂທດຂໍອະໄພເດີ ພີ່ນ້ອງເດີ. ໃກ້ບ່ອນຈັກເຈາະເນາະ ມາຮອດແລ້ວ ເຂົ້າໄປເຈາະເນາະ. ໄປ ໄປກັນເລີຍ ພີ່ນ້ອງເອີຍ. ນ້ຳຕົກນີ້ກໍມັນນ້ຳຫຼາຍ ນ້ຳມານະ ພີ່ນ້ອງເອີຍ. ໄດ້ 203 ແມັດ ພີ່ນ້ອງເອີຍ. ເນາະ ພີ່ນ້ອງ ອັນນ່າ ກະມີເລື່ອງຢາກເວົ້າສູ່ພີ່ນ້ອງຟັງເນາະ ພີ່ນ້ອງເນາະ. ກະເປັນຂ່າວດີຂອງອັນນ່າ ປ້າປັນ ແລ້ວກະແມ່ແປ້ງເນາະ. ກະເພາະວ່າມື້ຄືນນີ້ໄດ້ໂທລົມກັບອັນນ່າ ລູກເຊວ ແລ້ວກະກັບແມ່ເຊວຫັ້ນເນາະ. ເພາະວ່າອັນນ່າ ເຊວຜູ້ຊາຍຫັ້ນແຫຼະ ຕາຍແລ້ວ ພີ່ນ້ອງ ເຊວແລ້ວ. ແລ້ວວັນນີ້ລະແມ່ເຊວຫັ້ນລ້ຽງລູກຄົນດຽວ ພີ່ນ້ອງ ລູກໄດ້ສາມຄົນເນາະ ລູກສາມຄົນ. ກໍຄືເວົ້າແຫຼະ ມັນການໃຊ້ຈ່າຍມັນເນາະ ມັນຊີວິດປະຈຳວັນມັນບໍ່ທຸກບໍ່ທັນ ຂາດໆເຂີນໆຫັ້ນແຫຼະເນາະ ພີ່ນ້ອງເອີຍເນາະ. ກໍເລີຍອັນນ່າ ໄດ້ເອົາໝໍຜູ້ໃຫຍ່ຫັ້ນເນາະ ລູກເຊວຜູ້ໃຫຍ່ຫັ້ນ ແລ້ວກໍມາຢູ່ນຳອັນນ່າ ພໍ່ເຊວແມ່ເຊວນີ້ເນາະ. ກັບພໍ່ເຊວແມ່ເຊວນີ້ກໍຍິນດີຕ້ອນຮັບກັນ ຢາກໄດ້ຫັ້ນເນາະ ລົມກັບລູກມື້ຄືນນີ້ ອ່ອຍໃຈໃຫ້ລູກຢູ່ຫັ້ນນະ ພີ່ນ້ອງເນາະ. ກໍອີ່ຕົນທັງອັນນັ້ນທັງເຊວຫັ້ນເນາະ ລ້ຽງລູກຜູ້ດຽວ ພີ່ນ້ອງເອີຍ. ແຕ່ວ່າຜູ້ຍິງຜູ້ໜຶ່ງລະ ຜູ້ກາງຫັ້ນແຫຼະ ເຂົ້າໂຮງຮຽນຊົນເຜົ່າພີ່ນ້ອງເນາະ, ໂຮງຮຽນອັນເດັກກຳພ້ານະ ຄົນທຸກຍາກຫັ້ນພີ່ນ້ອງເນາະ, ມັນມີນະໂຍບາຍສູງອັນນັ້ນນະ ແຕ່ເຂົາລະເອົາແຕ່ຄົນຄົນດຽວເນາະ. ແລ້ວພວກອ້າຍນີ້ແຫຼະ ອັນນ່າ ເຮົາຢູ່ນຳພໍ່ເຊວແມ່ເຊວເນາະພີ່ນ້ອງ. ບັດນີ້ມື້ເຊົ້າມານີ້ກະ ລູກກໍຕັດສິນໃຈແລ້ວວ່າຢູ່ນຳພໍ່ເຊວແມ່ເຊວວ່າຊັ້ນ ກໍດີໃຈເນາະພີ່ນ້ອງເນາະ, ດີໃຈໄດ້ລູກຊາຍເພີ່ມແລ້ວເນາະ. ເພາະວ່າຂ້ອຍກັບພໍ່ມັນນະກໍຮັກແພງກັນໝູ່ຄູ່ເຊວນີ້ແຫຼະພີ່ນ້ອງເອີຍເນາະ, ທຸກຍາກຫາເງິນນຳກັນແຕ່ກ່ອນ ແຕ່ຕອນຍັງບໍ່ທັນໄດ້ອັນນັ້ນເນາະ. ກໍຮັກແພງກັນເນາະ ມາຕົກມາເປັນອັນນີ້ ຕົກມາເປັນອັນນີ້ກໍເບິ່ງກັນຫັ້ນແຫຼະພີ່ນ້ອງເນາະ. ລູກເຊວກໍຄືລູກເຮົາເນາະ, ລູກເຮົາຄືລູກເຊວ ເຮົາຮັກແພງຄອບຄົວເຊວຄືຄອບຄົວເຮົາຫັ້ນແຫຼະ. ເພິ່ນຢູ່ກໍ ເພິ່ນຍັງຢູ່ກໍເບິ່ງກັນເນາະ, ຜູ້ຕາຍໄປແລ້ວກໍຕາຍໄປ ເຮັດໃດເນາະ. ມັນເວົ້າເລື່ອງຄົນເອົາໜີຜີເອົາຈາກ ມັນເວົ້າເລື່ອງທຳມະຊາດ ກໍວິດພົ້ນວິດຕາຍບໍ່ໄດ້ເນາະ, ແຕ່ລະຄົນຕ່າງແຕ່ຄົນໄປຊ້າໄປໄວຊື່ເນາະ. ແຕ່ມື້ຂອງພໍ່ເຊວແມ່ເຊວນີ້ກະເບິ່ງສ່ຳຊິເບິ່ງໄດ້ເນາະພີ່ນ້ອງ, ຮັກແພງກັນກັບລູກກັບເຕົ້ານັ້ນແຫຼະເນາະ. ກໍດີໃຈ ດີໃຈຫຼາຍ ລູກຕັດສິນໃຈຢູ່ນຳເນາະພີ່ນ້ອງ. ເປັນໃດກະເບິ່ງນຳກັນ ຝາກ FC ໃຫ້ນ້ອງທຸກໆທ່ານ ທຸກໆຄົນນີ້ແຫຼະເນາະພີ່ນ້ອງ, ເບິ່ງນຳກັນແຫຼະເນາະພີ່ນ້ອງ. ໂຕໃດມັນບໍ່ຄັກບໍ່ແນ່ ໂຕໃດບໍ່ຖືກບໍ່ຕ້ອງ ກະຄອຍບອກສອນຕິເຕືອນຊ່ອຍແດ່ເນາະພີ່ນ້ອງເນາະ. ແຕ່ອີ່ຕົນເດັກນ້ອຍ ສ່ຳພໍດີສ່ຳຂະດັງນ້ອຍນີ້ແຫຼະເນາະ 13 12 13 ປີນີ້ເນາະ. ພໍດີກໍຄິດເຫັນ ແຕ່ວ່າໝູ່ໄດ້ ເພິ່ນກໍຈະໄດ້ນຳໝູ່ຫັ້ນແຫຼະເນາະ ວ່າຊັ້ນຊະ. ໝູ່ມີເຄື່ອງງາມກໍຈະໄດ້ນຳໝູ່ ໝູ່ມີນັ້ນກໍຈະໄດ້ນຳໝູ່ຫັ້ນແຫຼະ. ເດັກນ້ອຍສ່ຳພໍດີເຮີໝູ່ ວ່າຊັ້ນຊະ. ຕອນນີ້ແມ່ກໍລາຍໄດ້ກໍບໍ່ມີເນາະ ບໍ່ມີເງິນບໍ່ມີຄຳ ບໍ່ມີເງິນບໍ່ມີຄຳ ຄືວ່າລາງຄົນເຮົາມັນຂາດອັນນັ້ນເນາະ ຂາດການນຳ. ແຕ່ກ່ອນພໍ່ຍັງຢູ່ ພໍ່ຫາເງິນຫາຄຳກໍພໍໄດ້ຢູ່ໄດ້ກິນຢູ່ດອກພີ່ນ້ອງເອີຍເນາະ. ມາໃນເມື່ອບໍ່ມີພໍ່ແລ້ວກໍມັ່ງໄດ້ເນາະ ແລ້ວອີ່ຕົນ ຕົນເຊວ ອີ່ຕົນລູກ ຈັ່ງໃດກໍເບິ່ງໆກັນໄປແຫຼະເນາະພີ່ນ້ອງ. ມີແຕ່ວ່າ ແຕ່ວ່າຂ່າວດີແບບນີ້ແຫຼະສູ່ພີ່ນ້ອງຟັງເນາະ. ມີແຕ່ວ່າອັນນີ້ກໍຝາກນຳ FC ໝົດທຸກທ່ານທຸກຄົນນີ້ເນາະ ພີ່ນ້ອງເນາະ ທີ່ອັນນັ້ນ ໃຫ້ບອກໃຫ້ຕິໃຫ້ເຕືອນເນາະ ໂຕໃດບໍ່ຄັກບໍ່ແນ່ ໄປບໍ່ສ້າງຍ່າງບໍ່ງາມເນາະ. ລູກພໍ່ປັນ ລູກແມ່ແປ້ງ ກໍຄືກັນກັບລູກ FC ເນາະ ຄືກັນກັບເອື້ອຍອ້າຍນ້ອງ FC ທຸກທ່ານແຫຼະເນາະ ພີ່ນ້ອງເນາະ. ຜູ້ໃດບໍ່ຄັກໄດ້ ໂອ້ ບອກຕັກເຕືອນຈັ່ງຊັ້ນຈັ່ງຊີ້ເນາະ ກະເບິ່ງນຳກັນ ລ້ຽງໆໄປນຳກັນນີ້ແຫຼະພີ່ນ້ອງເອີຍເນາະ ຊ່ອຍໆກັນເນາະ ພີ່ນ້ອງເນາະ. ມັນໃຫຍ່ມາ ມັນເປັນຜູ້ເປັນຄົນ ມັນເຮັດເກັ່ງ ມັນມີວິຊາສະເພາະ ມີທາງເດີນທີ່ດີຂອງມັນ ກະດີໃຈນຳຫຼາຍເນາະ. ກັບພໍ່ເຊວແມ່ເຊວນີ້ກະຊິຊອກຫາໂອກາດ ຊອກຫາຊ່ອງທາງໃຫ້ລູກໄດ້ດີຫັ້ນແຫຼະເນາະ. ຄືວ່າເຮົານະ ລູກເຊວກໍຄືກັນກັບລູກເຮົາເອງຫັ້ນແຫຼະ ພີ່ນ້ອງເອີຍ ຮັກແພງ ຮັກແພງພໍ່ມັນຕັ້ງແຕ່ເບື້ອງຕົ້ນເນາະ ຮັກແພງກັນ. ຄົນກໍຢູ່ຄົນລະບ່ອນນະ ມັນກໍຢູ່ຫຼັກ 20 ເນາະ ພໍ່ມັນນີ້ກໍໄດ້ຢູ່ຫຼັກ 20 ຢູ່ທາງແບ່ງ ຢູ່ກະໂຕເມືອງຄຳເກີດນັ້ນແຫຼະ ພີ່ນ້ອງເນາະ ຢູ່ກະໂຕຫຼັກ 20 ຫັ້ນແຫຼະ. ພໍ່ປັນກໍຢູ່ພີ້ ຢູ່ວິລະບູລີພີ້ເນາະ ຢູ່ແຂວງສະຫວັນນະເຂດ. ໝໍນັ້ນກໍຢູ່ອັນນ່າ ບໍລິຄຳໄຊເນາະ ແຂວງບໍລິຄຳໄຊ ເມືອງຄຳເກີດ ພີ່ນ້ອງເອີຍເນາະ. ຢູ່ຄົນລະບ່ອນຄົນລະທີ່ ແຕ່ວ່າເຮົາມັນຍ້ອນມັນບໍ່ມີຫັ້ນແຫຼະ ຕອນເບື້ອງຕົ້ນກໍພາກັນໄປຫາເງິນຫາຄຳ ກໍເຈີກັນຄົບກັນເນາະ ສ້າງຮັກສ້າງແພງ ສະໜິດສະໜົມກັນມາ ກໍຕົກມາລຸ້ນລູກລຸ້ນເຕົ້າມານີ້ກັນ ຮັກແພງຄືເກົ່າເນາະ ພີ່ນ້ອງ. ດັ່ງນັ້ນແຫຼະ ເວົ້ານຳພີ່ນ້ອງ ຢາກຝາກຝັງນຳພີ່ນ້ອງເນາະ ພີ່ນ້ອງເນາະ ໃຫ້ພີ່ນ້ອງເບິ່ງໆນຳກັນເນາະ ເບິ່ງອັນໃດມັນບໍ່ຈົບບໍ່ງາມບໍ່ ມັນຈັ່ງຊີ້ໄປບໍ່ສ້າງຍ່າງບໍ່ງາມ ໃຫ້ບອກໃຫ້ສອນເນາະ ຕຳໜິຕິຊົມນຳກັນນີ້ແຫຼະ ພີ່ນ້ອງເອີຍເນາະ. ກໍຂໍຂອບອົກຂອບໃຈຫຼາຍເນາະ ພີ່ນ້ອງເນາະ ເພາະວ່າຂ່າວນີ້ສູ່ຟັງ ພີ່ນ້ອງເອີຍ ຂ່າວດີ ພໍ່ປັນມີລູກຊາຍເນາະ ມີລູກຊາຍເພີ່ມຄົນໜຶ່ງເນາະ ເປັນລູກເຊວ ພີ່ນ້ອງເດີ. ຄັນບໍ່ນ້ອຍໆ ຄັນຜູ້ນ້ອຍໆ ມັນຍັງບໍ່ຕິດ ຍັງບໍ່ປະແມ່ ພີ່ນ້ອງ. ຄັນປະແມ່ກໍໂຍ ຄັນເຊວເຮົາມາຢູ່ມັນກໍແຮ່ງດີແລ້ວ ຂ້ອຍກໍໄດ້ເນາະ. ນີ້ໝໍ້ໃຫຍ່ນີ້ກ່ອນເນາະ ຂ້ອຍບອກສ່ຽວຢູ່ ຂາດເຂີນແບບວ່າສ່ຳທີ່ສ່ຽວທາງນີ້ຊ່ອຍໄດ້ກໍຊ່ອຍເນາະ ສ່ຳເຮົາຊ່ອຍໄດ້ ສ່ຳເຮົາເບິ່ງໄດ້ ເປັນຈັ່ງໃດ ມີແຕ່ນັ້ນເນາະພີ່ນ້ອງເນາະ ເລົ່າສູ່ພີ່ນ້ອງຟັງກໍໄດ້ ຂ່າວດີກໍໄດ້ ກໍບໍ່ມີຫຍັງຫຼາຍ ກໍບອກຂ່າວດີມາປັນສູ່ພີ່ນ້ອງຟັງເນາະພີ່ນ້ອງເນາະ. ຄລິບນີ້ກໍມີແຕ່ເທົ່ານີ້ແຫຼະພີ່ນ້ອງເນາະ ກໍລາພີ່ລານ້ອງກ່ອນເນາະພີ່ນ້ອງເນາະ ພົບກັນຄລິບໜ້າເດີພີ່ນ້ອງເດີ. ຂໍຂອບອົກຂອບໃຈເອື້ອຍນ້ອງ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີເດີພີ່ນ້ອງເດີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ບາຍບາຍ ພົບກັນຄລິບໜ້າເດີພີ່ນ້ອງເດີ.